ແມ່ຫຼັງເກີດ ຈະຢູ່ໄຟ ຫຼື ບໍ່ຢູ່ໄຟກໍກິນໄດ້, ນັ່ງກຳຢູ່ກໍກິນໄດ້, ຫຼັງເກີດເອງ 7 ມື້ກິນໄດ້ເລີຍ, ຫຼັງປາດຕ້ອງລໍແຜພາຍນອກສະໝານດີກ່ອນ 2 ຫຼື 3 ອາທິດຢ່າງຕ່ຳເນາະ ແລ້ວກິນໄດ້. ພິມຈະຊ່ວຍໃນເລື່ອງຂອງການຢູ່ໄຟ, ຂັບນ້ຳຂັບປາ, ບຳລຸງນ້ຳນົມ, ຟື້ນຟູຮ່າງກາຍຂອງແມ່ຫຼັງເກີດ, ປ້ອງກັນບັນຫາສຸຂະພາບໄລຍະຍາວ, ບັນຫາເຈັບຫຼັງ, ປວດແອວ, ໜາວໃນ, ຜິດກຳ, ຜິວເຫຼືອງຈ່ອຍໂຊມ, ເວລາເຮົານັ່ງກຳ, ເວລາເຮົາຢູ່ໄຟ, ຮ່າງກາຍຈະບໍ່ມີເລືອດ, ຝາດຈະຈ່ອຍເຫຼືອງໂຊມ. ໂຕນີ້ກິນພິມເຂົ້າໄປຈະຊ່ວຍໃນເລື່ອງຂອງບຳລຸງເລືອດ, ຮ່າງກາຍຂອງແມ່ຟື້ນໂຕໄດ້ໄວຂຶ້ນ, ມີນ້ຳມີນວນ. ແລ້ວຜູ້ໃດທີ່ເກີດມາດົນແລ້ວ ແຕ່ວ່າມີອາການເຈັບຫຼັງປວດແອວຊ້ຳເຮື້ອ, ຊິນັ່ງກະລຸກໂອ້ຍ, ຊິນອນກະລຸກເອີຍ, ຕ້ອງໄດ້ບີບໄດ້ນວດໄດ້ຄັ້ນ, ໂຕນີ້ກິນພິມເຂົ້າໄປຈະໄປຊ່ວຍຄາຍເສັ້ນກ້າມເນື້ອສ່ວນນີ້ໄດ້ເນາະ, ເຮັດໃຫ້ອາການເຈັບຫຼັງປວດແອວຂອງແມ່ດີຂຶ້ນ. ຜູ້ໃດທີ່ວ່ານອນຢູ່ຊື່ໆກໍຮູ້ສຶກໜາວສັ່ນສະບັ້ນ, ອາກາດຮ້ອນແຕ່ຕົວເອງໜາວ, ໂຕນີ້ກິນພິມເຂົ້າໄປຈະໄປຊ່ວຍໃນເລື່ອງຂອງຟື້ນຟູບຳລຸງເລືອດ ແລ້ວກໍປັບຮໍໂມນໃຫ້ຮ່າງກາຍແມ່, ອາການໜາວໃນຈະຄ່ອຍດີຂຶ້ນ. ແລ້ວຜູ້ໃດທີ່ວ່າຝົນຕັ້ງເຂົ້າມາ ແລ້ວມີອາການແບບເປັນຕຸ່ມຜື່ນຂຶ້ນ, ໂຕນີ້ກິນພິມເຂົ້າໄປຈະຊ່ວຍບັນເທົາອາການລົມພິດໂຕນີ້ໄດ້ນຳເນາະ. ແມ່ທີ່ວ່າຫຼັງເກີດ, ເກີດມາດົນ ຫຼືວ່າຫາກໍປາດ, ຫາກໍເກີດກໍຕາມ, ມີບັນຫາສຸຂະພາບຫຼັງເກີດ, ກັງວົນບັນຫາສຸຂະພາບຫຼັງເກີດ, ທັກມາປຶກສາແມ່ເປົ້າໄດ້, ພ້ອມໃຫ້ຄຳແນະນຳ. ຈາກປະສົບການໂຕເອງກິນຈິງຕັ້ງແຕ່ລູກສອງຈົນລູກສາມ ລະຂາຍມາຍາວນານກວ່າ 9 ປີເນາະ, ພ້ອມແນະນຳໃຫ້ຄຳປຶກສາແມ່ໆ.